ຫ້ອງວ່າການສຳນັກງານປະທານປະເທດໄດ້ເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານພັກສະໄໝທີ 12 ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12. ຫ້ອງວ່າການສຳນັກງານປະທານປະເທດໄດ້ເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ໂດຍການເຜີຍແຜ່ເອກະສານຂອງສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີເລຂາ, ຮອງເລຂາຄະນະພັກ, ຫົວໜ້າຫ້ອງວ່າການ, ຮອງຫົວໜ້າຫ້ອງວ່າການ, ບັນດາຫົວໜ້າກົມ, ຮອງກົມ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ສະຫາຍນາງ ວຽງທອງ ສີພັນດອນ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ວ່າ ກອງປະຊຸມໄດ້ສຸມໃສ່ຕີລາຄາສະພາບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍໄດ້ມີການປຶກສາຫາລື ແລະ ໃຫ້ທິດຊີ້ນຳວຽກງານສຳຄັນຈຳນວນໜຶ່ງ ດັ່ງນີ້: ຕີລາຄາຕໍ່ກັບການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການໃນ 6 ເດືອນທ້າຍປີ 2026, ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ຮ່າງມະຕິວ່າດ້ວຍການເພີ່ມທະວີ, ປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ. ໃນໂອກາດດັ່ງກ່າວນີ້, ໃນພິທີກໍໄດ້ມີການປະກາດການຈັດຕັ້ງຂອງທາງຫ້ອງວ່າການສຳນັກງານປະທານປະເທດ, ພ້ອມທັງມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ແກ່ຫ້າໜ່ວຍພັກທີ່ຂຶ້ນກັບຫ້ອງວ່າການສຳນັກງານປະທານປະເທດ ແລະ ວາງທິດທາງແຜນການໃນປີ 2026 ຕື່ມອີກ. ສ່ວນໃນຕອນທ້າຍ, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ໃຫ້ກຽດໂອ້ລົມ ໂດຍໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳຫ້ອງວ່າການສຳນັກງານປະທານປະເທດ ພ້ອມດ້ວຍສະມາຊິກພັກ ຈົ່ງມີຄວາມດຸໝັ່ນ, ບຸນທາດການເມືອງຕ້ອງໜັກແໜ້ນ, ອຸ່ນອຽນ, ທຸ່ນທ່ຽງ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ການປະຕິບັດໜ້າທີ່ຄວາມຮັບຜິດຊອບໃຫ້ມີຜົນສຳເລັດ. ສຳຄັນທີ່ສຸດແມ່ນຕ້ອງມີຄວາມສາມັກຄີເປັນປຶກແຜ່ນ, ຍົກສູງໜ້າທີ່ການເປັນເສນາທິການຂອງຫ້ອງວ່າການສຳນັກງານປະທານປະເທດໃຫ້ບັນລຸແຕ່ລະໜ້າວຽກ, ປູພື້ນຖານການຈັດຕັ້ງສຳເລັດແລ້ວ, ຄະນະພັກໃນແຕ່ລະໜ່ວຍ ກໍຄືສະມາຊິກພັກທຸກສະຫາຍ ແລະ ສາມອົງການຈັດຕັ້ງມະຫາຊົນ ຕ້ອງໄດ້ພ້ອມກັນໃນການເປັນເຈົ້າການ ຊ່ວຍຄະນະພັກຄະນະນຳຂອງທາງຫ້ອງວ່າການສຳນັກງານປະທານປະເທດ ປະຕິບັດໜ້າທີ່ການເມືອງໃຫ້ສຸມຕະລຸມບອນເຂົ້າໃສ່ການກະກຽມກອງປະຊຸມໃຫຍ່ສະມາຊິກພັກຄັ້ງທີ 2 ຂອງອົງຄະນະພັກຫ້ອງວ່າການສຳນັກງານປະທານປະເທດໃຫ້ມີຜົນສຳເລັດໂດຍໄວ.